ເມືອງສີໂຄດຕະບອງ ສຳເລັດໃນການສະກັດກັ້ນ ແລະ ມອດໄຟໄໝ້ລາມປ່າຢູ່ເຂດພູພະນັງ ແລະ ເຂດທົ່ງນາບ້ານໜອງບຶກ ພາຍຫຼັງລະດົມກຳລັງເຂົ້າຄວບຄຸມ ແລະ ມອດໄຟ 10 ກວ່າວັນ. ທ່ານ ແສງສຸລິຍັນ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງຈັນ ໃນວັນທີ 21 ເມສາ 2026 ກ່ຽວກັບສະພາບຄວາມເສຍຫາຍຈາກເຫດການໄຟໄໝ້ລາມປ່າ ຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງຈັນວ່າ ເຫດການໄຟໄໝ້ລາມປ່າໄດ້ເກີດຂຶ້ນໃນວັນທີ 9 ເມສາ 2026 ທີ່ຜ່ານມາ. ໃນນັ້ນລວມມີທັງໝົດສາມຈຸດໃຫຍ່ຄື ຈຸດທີ່ໄດ້ຮັບຄວາມເສຍຫາຍໜັກໜ່ວງທີ່ສຸດແມ່ນຢູ່ດ່ານນ້ຳກ້ຽງ ບ້ານຫ້ວຍຫ້ອມ ເຂດພູພະນັງ ເສຍຫາຍປະມານ 50 ເຮັກຕາ, ຈຸດຫ້ວຍເຫ້ຍ ບ້ານຫ້ວຍຫ້ອມ ປະມານ 20 ກວ່າເຮັກຕາ, ຈຸດເຂດບ້ານອ່າງໃຫຍ່ ປະມານ 10 ກວ່າເຮັກຕາ. ນອກຈາກນີ້ຍັງມີຈຸດເຂດບ້ານໜອງບຶກ ເຊິ່ງເກີດຈາກການຈຸດຕໍ່ເຟືອງໃນທົ່ງນາ. ດັ່ງທີ່ພວກເຮົາຮັບຊາບນຳກັນແລ້ວວ່າ ໃນໄລຍະປັດຈຸບັນນີ້ກໍແມ່ນຢູ່ໃນຊ່ວງລະດູແລ້ງ ອາກາດອົບເອົ້າເນາະ ອາກາດຮ້ອນອົບເອົ້າ ເຊິ່ງເປັນລະດູທີ່ວ່າຕົ້ນໄມ້ໃບຫຍ້າຫ່ຽວແຫ້ງເປັນຈຳນວນຫຼວງຫຼາຍເນາະ ເຊິ່ງອາດເກີດອັກຄີໄຟໄດ້ງ່າຍເນາະ. ສະນັ້ນ ໄລຍະຜ່ານມາ ອົງການປົກຄອງເມືອງສີໂຄດຕະບອງກໍໄດ້ແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ ກ່ຽວກັບການຕ້ານ ແລະ ສະກັດກັ້ນໄຟໄໝ້ລາມປ່າຢູ່ຂອບເຂດທົ່ວເມືອງສີໂຄດຕະບອງ ໂດຍໄດ້ເອົາໃຈໃສ່ໃນການເຜີຍແຜ່ໂຄສະນາໃຫ້ພໍ່ແມ່ປະຊາຊົນບັນດາເຜົ່າຢູ່ພາຍໃນເມືອງສີໂຄດຕະບອງ ໂດຍສະເພາະກະຈຸດທີ່ວ່າມີຄວາມຫຼໍ່ແຫຼມ ຫຼືວ່າຈຸດທີ່ມັກເກີດອັກຄີໄຟ ໄຟໄໝ້ລາມປ່າໃນແຕ່ລະປີຫັ້ນເນາະ ເຊິ່ງຄະນະຮັບຜິດຊອບຂັ້ນເມືອງກໍໄດ້ລົງໄປເຜີຍແຜ່ ໂດຍໄດ້ນຳເອົາຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີເນາະ ວ່າດ້ວຍການເພີ່ມທະວີເຂັ້ມງວດໃນການຄຸ້ມຄອງ ແລະ ກວດກາປ່າໄມ້ ແລະ ກະຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1083 ລົງວັນທີ 2 ຕຸລາ 2025 ວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ເຊິ່ງແມ່ນວ່າພວກເຮົາໄດ້ໂຄສະນາເຜີຍແຜ່ເນາະ ຖືວ່າເຖິງແມ່ນວ່າເຮົາໄດ້ໂຄສະນາເຜີຍແຜ່ນິຕິກຳດັ່ງກ່າວແລ້ວເນາະ ແຕ່ເນາະ ກໍຍັງມີສະພາບປາກົດການເກີດຂຶ້ນ ໂດຍສະເພາະກໍແມ່ນໄຟໄໝ້ລາມປ່າ ເຊິ່ງມີຢູ່ຈຳນວນສາມຈຸດເນາະ ສຳລັບໄຟໄໝ້ລາມປ່າຫັ້ນ ເຊິ່ງເຮັດໃຫ້ເກີດມົນລະພິດ ຫຼືວ່າຝຸ່ນ PM ນີ້ເກີດຂຶ້ນຈຳນວນຫຼວງຫຼາຍໃນພື້ນທີ່ເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ ເຊິ່ງໃນນີ້ຂ້າພະເຈົ້າຂໍລາຍງານຈຸດທີ່ເກີດຂຶ້ນເນາະ ຈຸດທີໜຶ່ງກໍແມ່ນຢູ່ດ່ານນ້ຳກ້ຽງເນາະ ບ້ານຫ້ວຍຫ້ອມ ເຂດພູພະນັງ ມີຄວາມເສຍຫາຍປະມານ 50 ກວ່າເຮັກຕາ. ຈຸດທີສອງ ຢູ່ຫ້ວຍເຫ້ຍ ບ້ານຫ້ວຍຫ້ອມ ເຂດພູພະນັງ ຢູ່ບໍລິເວນກ້ອງແລວສາຍໄຟ ໄຟຟ້າແຮງສູງ 230 ກິໂລໂວນເນາະ ເຊິ່ງເກີດຄວາມເສຍຫາຍປະມານ 20 ກວ່າເຮັກຕາ. ຈຸດທີສາມ ຢູ່ພູພະນັງ ເຂດບ້ານອ່າງໃຫຍ່ ຢູ່ບໍລິເວນດ່ານປ່າໂຈດ ເສຍຫາຍປະມານ 10 ກວ່າເຮັກຕາ. ໃນຈຳນວນໄຟໄໝ້ແມ່ນນອນຢູ່ໃນປ່າພູພະນັງທັງເບິດເນາະ ຖືວ່າບໍ່ມີເຂດບ້ານເຮືອນຂອງພໍ່ແມ່ປະຊາຊົນ. ແລະ ສຳລັບຈຸດທີສີ່ ກໍແມ່ນຢູ່ບ້ານໜອງບຶກເນາະ ບ້ານໜອງບຶກ ໄດ້ມີບຸກຄົນຈຳນວນໜຶ່ງຫັ້ນແຫຼະ ລັກຈູດຕໍ່ເຟືອງເນາະ ເພື່ອກະກຽມເຮັດນາໃນຊ່ວງລະດູຝົນ ເຊິ່ງວ່າມີຢູ່ຈຳນວນຢູ່ 8 ໄຮ່ເນາະ. ສຳລັບການນຳໃຊ້ກຳລັງເຂົ້າມອດໄຟເນາະ ໃນຜ່ານມານີ້ ໂດຍລວມກໍແມ່ນໄດ້ນຳໃຊ້ພະນັກງານຢູ່ໃນຄະນະກຳມະການຕ້ານໄຟໄໝ້ລາມປ່າຫັ້ນ ເຊິ່ງມີຢູ່ທະຫານເມືອງນີ້ 47 ສະຫາຍ, ຫ້ອງການກະສິກຳປ່າໄມ້ເມືອງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ 30 ກວ່າສະຫາຍ, ຫ້ອງວ່າການປົກຄອງເມືອງ 13 ສະຫາຍ ແລະ ອາສາສະໝັກປ່າໄມ້ຂັ້ນບ້ານນີ້ແມ່ນມີຈຳນວນຢູ່ 20 ກວ່າສະຫາຍເນາະ. ຖືວ່າມາຮອດປັດຈຸບັນນີ້ແມ່ນສາມາດມອດໄຟໄໝ້ລາມປ່າ ແລະກໍໄໝ້ທົ່ງນາທີ່ເກີດຂຶ້ນໃນຈຳນວນສີ່ຈຸດນີ້ ສາມາດມອດໄດ້ເບິດທຸກຈຸດ 100% ເນາະ. ສຳລັບມາດຕະການຕໍ່ຜູ້ລະເມີດເນາະ ຖ້າວ່າພົບເຫັນ ແມ່ນຈະໄດ້ນຳເອົາຜູ້ທີ່ວ່າຈູດຫັ້ນແຫຼະ ມາເຮັດບົດບັນທຶກສຶກສາອົບຮົມ ກ່າວເຕືອນ ແລ້ວກໍກ້າວໄປສູ່ການປັບໃໝຕາມລະບຽບການ. ສຳລັບຢູ່ຈຸດ ຢູ່ບ້ານໜອງບຶກເນາະ ທົ່ງນາ ການຈູດທົ່ງນາຢູ່ບ້ານໜອງບຶກ ເພື່ອເຮັດໄຮ່ເຮັດນາໃນລະດູຝົນນີ້ ກໍແມ່ນທາງບ້ານກໍໄດ້ນຳເອົາໂຕຜູ້ທີ່ວ່າຈູດທົ່ງນາດັ່ງກ່າວຫັ້ນ ມາເຮັດບົດບັນທຶກສຶກສາອົບຮົມ ກ່າວເຕືອນເນາະ ພ້ອມທັງດຳເນີນການປັບໃໝຕາມລະບຽບກົດໝາຍເນາະ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າອົງການປົກຄອງເມືອງ ຂໍຮຽກຮ້ອງມາຍັງປະຊາຊົນບັນດາເຜົ່າເນາະ ທີ່ດຳລົງຊີວິດຢູ່ເມືອງສີໂຄດຕະບອງ ກໍຄືນະຄອນຫຼວງວຽງຈັນ ຈົ່ງພ້ອມກັນຈັດຕັ້ງປະຕິບັດຕາມມະຕິ ຕາມຄຳສັ່ງ ຂໍ້ຕົກລົງຕ່າງໆ ຫຼືວ່ານິຕິກຳຕ່າງໆ ທີ່ຂັ້ນເທິງໄດ້ລົງເຜີຍແຜ່ໃຫ້ເນາະ ໃຫ້ໄດ້ຮັບຜົນດີ ແລະ ພ້ອມກັນນັ້ນກໍຊ່ວຍກັນເປັນຫູເປັນຕາ ຫາກພົບເຫັນບຸກຄົນທີ່ວ່າລະເມີດໃນການຈູດປ່າເນາະ ຈູດຂີ້ເຫຍື້ອອື່ນໆ ກໍຕ້ອງໄດ້ແຈ້ງຫາພາກສ່ວນກ່ຽວຂ້ອງໃຫ້ລົງມາກວດກາ ເພື່ອບໍ່ໃຫ້ເກີດສະພາບໄຟໄໝ້ລຸກລາມເກີດຂຶ້ນ. ຕໍ່ກັບກໍລະນີຈູດຕໍ່ເຟືອງ ເຮັດໃຫ້ໄຟໄໝ້ທົ່ງນາຢູ່ເຂດບ້ານໜອງບຶກ, ທາງອົງການປົກຄອງບ້ານໄດ້ນຳເອົາຕົວຜູ້ກະທຳຜິດມາເຮັດບົດບັນທຶກສຶກສາອົບຮົມ, ກ່າວເຕືອນ ແລະ ປັບໃໝຕາມລະບຽບກົດໝາຍ. ພ້ອມກັນນີ້, ທາງອົງການປົກຄອງເມືອງຍັງໄດ້ຮຽກຮ້ອງໃຫ້ປະຊາຊົນຈົ່ງພ້ອມກັນປະຕິບັດຕາມມະຕິ, ຄຳສັ່ງ, ແຈ້ງການ ແລະ ຂໍ້ຕົກລົງຕ່າງໆ ທີ່ຂັ້ນເທິງໄດ້ລົງເຜີຍແຜ່ໃຫ້ຮັບຮູ້ຢ່າງເຂັ້ມງວດ, ພ້ອມທັງຂໍໃຫ້ຊ່ວຍກັນເປັນຫູເປັນຕາ, ຫາກພົບການລະເມີດຈູດປ່າ, ຈູດຂີ້ເຫຍື້ອ ກໍສາມາດແຈ້ງຫາຄະນະຮັບຜິດຊອບໄພພິບັດເມືອງສີໂຄດຕະບອງໄດ້ທີ່ເບີ 233-33363 ຕະຫຼອດ 24 ຊົ່ວໂມງ ເພື່ອຮ່ວມກັນຮັກສາສິ່ງແວດລ້ອມ ແລະ ຈັດຕັ້ງປະຕິບັດຄຳຂວັນ 6 ສ ຂອງນະຄອນຫຼວງຈັນ ວາງອອກໃຫ້ປາກົດຜົນເປັນຈິງ, ແນໃສ່ເຮັດໃຫ້ເມືອງສີໂຄດຕະບອງ ກໍຄືນະຄອນຫຼວງຈັນ ເປັນເມືອງທີ່ໜ້າຢູ່ ແລະ ມີຄວາມຍືນຍົງ.